ຫາບັກດົນນີ້ ຫາກແຕ່ເຫັນສອງໂຕແລ້ວ ຂາກັບນີ້ ນົກຄອນໂດນີ້ ກະດູກລຳຄັກ ຈັ່ງຄ່ອຍໄປ. ກາບທັກທາຍສະບາຍດີ ແລ້ວກະສະຫວັດດີເບິດທຸກຄົນທີ່ເຂົ້າມາຮັບຊົມຄລິບຂອງບ່າວດວງ. ສຳລັບມື້ນີ້ບ່າວດວງກັບທີມງານກະຊິໄປຢາມແຮວເນາະພີ່ນ້ອງ. ຊຶ່ງຫຼັງຈາກທີ່ບ່າວດວງເຮັດແຮວເສັດ ນີ້ແມ່ນຮອບທຳອິດເລີຍທີ່ທີມງານບ່າວດວງໄປຢາມ. ຈະໃຫ້ທຸກຄົນນີ້ມາລຸ້ນນຳກັນວ່າຈະມີສັດຖືກຫຼືບໍ່. ເອົ້າ ມີແຕ່ໃຫ້ທຸກຄົນນີ້ໄປຮັບຊົມຄລິບຍາວໆກັນເລີຍ. ຕອນນີ້ເຮົາກໍໄດ້ຈັບກະປອມນີ້ ແຕ່ບໍ່ຮູ້ວ່າກະປອມຫຍັງນີ້. ມັນມີເຂົາເນາະພີ່ນ້ອງນີ້ ເຂົາຂອງມັນນີ້. ບ່າວດວງເອງກໍບໍ່ຮູ້ວ່າກະປອມໂຕນີ້ນີ້ມີຊື່ວ່າແນວໃດນີ້. ກະປອມໂຕນີ້ມີແຕ່ຊິໃຫ້ບ່າວຍູ້ປ່ອຍເລີຍ. ເຂົາຊິບໍ່ຂ້າ ເຂົາປ່ອຍ ເຂົາວ່າໂຕມັນນ້ອຍ. ນີ້ແຫຼະ ໃຫ້ບ່າວຍູ້ປ່ອຍ. ປ່ອຍເລີຍ. ເອົ້າ ມັນບໍ່ໜີ. ໂອ້ ມັນໜີແລ້ວທຸກຄົນ. ຕອນນີ້ເຮົາກໍກຳລັງຫານົກທີ່ທີມງານເຮົາຍິງ ແຕ່ວ່າເຮົາຫາກະດົນເຕີບແລ້ວເຮົາບໍ່ເຫັນ. ເມື່ອກີ້ນີ້ເຮົາເບິ່ງວ່າມັນຕົກທາງນີ້ນີ້ແຫຼະ. ໂອ້ ເຫັນແລ້ວ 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 ນີ້ ໄດ້ແລ້ວນົກນີ້ ໂຕໜຶ່ງແລ້ວ. ນົກທີ່ທີມງານຂອງເຮົາຍິງ ກໍຄືອ້າຍຊີນີ້ແຫຼະເປັນຄົນຍິງນີ້. ເມື່ອຍເນາະພີ່ນ້ອງ ຕອນນີ້ບ່າວດວງຍ່າງກໍບໍ່ທັນຮອດນີ້ ບ່າວດວງກັບບ່າວຍຸບນີ້ຍ່າງນຳຫຼັງ. ຕອນນີ້ໝອກກໍປົກຄຸມນີ້ ໂອ້ ຄ່ອນຂ້າງເຢັນເລີຍພີ່ນ້ອງ. ມີແຕ່ເຮົາຊິພັກຜ່ອນຢູ່ນີ້ຄາວໜຶ່ງເນາະພີ່ນ້ອງ ແລ້ວຫັ້ນເຮົາຈຶ່ງຄ່ອຍເດີນທາງຕໍ່ອີກ. ຕອນນີ້ກໍບໍ່ທັນຮອດແຮວຈັກເທື່ອນີ້ ຍັງປະມານຊົ່ວໂມງໜຶ່ງຈັ່ງຮອດແຮວ. ຕອນນີ້ເຮົາກະຊິອອກເດີນທາງຕໍ່ອີກ. ເຮົາພັກຜ່ອນກະໄດ້ 20 ປາຍນາທີແລ້ວ ແຕ່ເຮົາຊິກຽມຍ່າງໄປຕໍ່ອີກ. ແຕ່ໃຫ້ທຸກຄົນນີ້ກຽມມາລຸ້ນນຳກັນນີ້ ວ່າບ່າວດວງໄປຢາມແຮວຄັ້ງແລກນີ້ ວ່າຈະໝານຫຼືບໍ່ນີ້. ແຕ່ກຽມມາລຸ້ນນຳກັນເລີຍພີ່ນ້ອງ. ເອົາ ຕອນນີ້ເຮົາກະມາຮອດແຮວລຽບຮ້ອຍແລ້ວ. ແຕ່ຫຼັງຂອງບ່າວດວງໄປພຸ້ນແມ່ນແຮວຂອງທີມງານເຮົາເລີຍ. ມີແຕ່ໃຫ້ທຸກຄົນນີ້ກຽມມາລຸ້ນວ່າຈະມີສັດຖືກຫຼືບໍ່ນີ້. ນີ້ແຫຼະ ຫຼັງທຳອິດແຮວຂອງເຮົານີ້ ມີແຕ່ເຮົາຊິກຽມໄປຢາມໄປພຸ້ນເລີຍ. ຫຼັງໂຕນີ້ນີ້ມັນຫຼັນຖືກໃບໄມ້ຕົກ ຫຼືວ່າກິ່ງໄມ້ຕົກນີ້ແຫຼະ ເພາະຝົນຕົກແຮງມື້ຄືນນີ້ນີ້. ມີແຕ່ໃຫ້ທີມງານຂອງເຮົາແປງໃໝ່ຄືນ. ມື່ອກີ້ນີ້ທີມງານຂອງເຮົາພໍ້ສັດ ແຕ່ວ່າຍິງບໍ່ທັນນີ້ ສັດນີ້ມັນໜີໄວ. ສຽງທະແດງນີ້ຮ້ອງ. ຕອນນີ້ເຮົາກະຢາມຈົນຮອດຫ້ວຍແລ້ວ ທີມງານຂອງເຮົາກະນັ່ງພັກຜ່ອນ ແຕ່ວ່າບໍ່ໄດ້ຫຍັງ ຜົນງານມື້ນີ້ນີ້ ມີແຕ່ເຮົາຊິຢາມຕໍ່ອີກ ປະມານຢູ່ຍັງ 100 ຫຼັງນີ້ ເພາະເຮົາບໍ່ທັນຢາມນີ້ ມີແຕ່ເຮົາຊິພັກຜ່ອນຢູ່ນີ້ຄາວໜຶ່ງ ແລ້ວຫັ້ນເຮົາຈຶ່ງຄ່ອຍໄປຢາມອີກ ແລ້ວທຸກຄົນກໍສາມາດມາລຸ້ນນຳກັນອີກ. ມີແຕ່ເຮົາຊິໄວ້ເຄື່ອງຢູ່ນີ້ແຫຼະ ຂອງກິນກັບເຂົ້ານີ້ ເຮົາຊິໄປຢາມຕໍ່ ຫຼັງຈາກທີ່ເຮົາຢາມສຸດແລ້ວ ເຮົາຈຶ່ງຄ່ອຍມາກິນເຂົ້າຢູ່ນີ້ນີ້. ມີແຕ່ໂຕມັນລັ່ນນີ້ແຫຼະ. ແຕ່ເຮົາຊິໃສ່ໄມ້ຄືນ. ຕອນນີ້ເຮົາກະຢາມແຫ້ວຈົນສຸດລຽບຮ້ອຍແລ້ວ ມີແຕ່ເຮົາຊິຍ່າງເມືອເລີຍ ຍ່າງເມືອກິນເຂົ້າບ່ອນຫ້ວຍນີ້ແຫຼະ ຫ້ວຍຢູ່ລຸ່ມ ແຕ່ເຮົາຊິຍ່າງເມືອກິນເຂົ້າຢູ່ຫັ້ນແຫຼະ. ນີ້ ອ້າຍຊີລາວຍິງນົກໂຕໜຶ່ງແຫຼະ ມີແຕ່ເຮົາຊິໄປເກັບ. ນີ້ແຫຼະທຸກຄົນນີ້ ນີ້ແຫຼະ ຫາບັກດົນໆນີ້ ຫາກະເຫັນ ເຮົາລວມກັບບ່າວຈິນລົງໄປຫານີ້ບໍ່ເຫັນ ບັດຂ້ອຍລົງບໍ່ເຫັນແຫຼະ ນີ້ ໂອ້ໂຫ ຍັງຢືນຢູ່ເທິງອີກ ຫາບັກດົນນີ້ ຫາກະເຫັນນີ້. ຕອນນີ້ເຮົາກະຍ່າງລົງຈົນຮອດຫ້ວຍຄືເກົ່າ ແຕ່ເຮົາຊິດັງໄຟປີ້ງກິນນົກ ນົກທີ່ເຮົາໄດ້ນີ້ສອງໂຕນີ້. ຄົນທີ່ເຂົາບໍ່ແຄ. ນີ້ ເອົາແຈ່ວມາທາໃສ່ ເພື່ອໃຫ້ມັນນົວເວລາເຮົາກິນ. ຢ່າງກອບ. ໂອ້ ໄດ້ແຕ່ນົກສອງໂຕ ພໍກິນຢູ່ບໍ່? ຈັດໄປ ຈັກຊິສຸກຈັກບໍ່ ບໍ່. ໄອ້ລົມ ແຕ່ແກເປັນໃຄຣ? ມາຫາສັນທຳໄມ? ແລ້ວປະຫວັດ ລະດູປຳຄັກມັນຂາຍ. ຕອນນີ້ນົກຂອງເຮົາກໍສຸກແລ້ວ ດຽວເຮົາຊິກຽມກິນເຂົ້າເລີຍ. ນົກສອງໂຕ ແລ້ວກະມີຊີ້ນໂຕເໝັນອີກ ທີ່ເບົາຊິນທີ່ມາແຕ່ບ້ານ. ຊີ້ນໂຕດຳໆ ແມ່ນຊີ້ນໂຕເໝັນ. ຄ່ອຍໆ ຄ່ອຍໆ ບາງກໍຍ່າງໄມ່ຕັ້ງ. ຕອນນີ້ເຮົາກໍຊອຍຊີ້ນເໝັນທີ່ທີມງານຂອງເຮົາເອົາມາແຕ່ບ້ານ. ຂອງກິນຂອງເຮົາກໍມີແຕ່ສ່ຳນີ້ແຫຼະ. ມາ ທຸກຄົນນີ້ມາກິນເຂົ້ານຳກັນນີ້. ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ນີ້ ຊີ້ນເໝັນນະ. ຕອນນີ້ເຮົາກໍກິນເຂົ້າລຽບຮ້ອຍແລ້ວ ມີແຕ່ເຮົາຊິພັກຜ່ອນຄາວໜຶ່ງ ແລ້ວກໍເຮົາຊິອອກເດີນທາງເລີຍ ຊິຍ່າງເມືອແຫຼະ. ເຮົາຊິແປງລັງໂຕມັນລັນນີ້ແຫຼະ. ຕອນເຮົາໄປນີ້ເຮົາບໍ່ແປງນີ້ ຂາກັບນີ້ແຫຼະເຮົາຊິແປງ. ນີ້ ຕອນນີ້ຝົນກໍໃກ້ຊິຕົກເນາະພີ່ນ້ອງນີ້. ເບິ່ງບັນຍາກາດທາງຫຼັງພຸ້ນ ບັນຍາກາດກໍດີນີ້ ຖ້າຝົນບໍ່ຕົກນີ້. ບ່າວດວງຢ້ານແຕ່ຝົນຕົກ. ໄດ້ເຂົ້າປ່າແລ້ວຮູ້ສຶກສົດຊື່ນນີ້ ເຖິງຊິບໍ່ໄດ້ຫຍັງກໍຕາມ ຄັນໄດ້ເຂົ້າປ່ານີ້ກໍຄືໂອເຄນີ້ແຫຼະ ໄດ້ເຫັນທຳມະຊາດ ບໍ່ຄືຕອນຢູ່ບ້ານແຫຼະ. ຝົນກໍເລີ່ມຕົກພີ່ນ້ອງ ນີ້ ບ່າວດວງກໍບໍ່ໄດ້ຖືຜ້າຢາງມາ. ນີ້ ບ່າວຊີລາວຍິງກະເລັນນີ້ ນີ້ ກະເລັນນີ້ໃຫຍ່ສຸດເລີຍໂຕນີ້ນີ້. ໂອ້ ໄດ້ແລ້ວກະເລັນໂຕໜຶ່ງນີ້. ພຸ້ນ ບ່າວຊີເປັນຜູ້ຍິງ. ກະເລັນຢູ່ປ່າໂຕນີ້ນີ້ ນີ້ ໃຫຍ່ເລີຍນີ້. ຄວາມໃຫຍ່ນີ້ເກືອບໄດ້ສ່ຳກະແຕ. ນົກນີ້ໂຄດຫຼາຍເລີຍພີ່ນ້ອງນີ້ ແຕ່ວ່າມັນສູງນີ້ ເຮົາຍິງຍາກ. ຊີ້ນນີ້ກໍພໍເຂົາຍິງບໍ່ທັນພີ່ນ້ອງ. ກະຮອກຍັງຢູ່ກົກໄມ້ນີ້ແຫຼະ ມັນກິນໝາກໄມ້. ຈຳພວກນົກນີ້ມາກິນໂຄດຫຼາຍເລີຍພີ່ນ້ອງ ມື້ກີ້ນີ້. ມີແຕ່ເຮົາຊິເມືອເລີຍ. ມື້ກີ້ນີ້ເຮົາກໍບໍ່ໄດ້ຍິງນົກ ເນື່ອງຈາກເຮົາຊິຖ້າຍິງກະຮອກ ແຕ່ວ່າກະຮອກນີ້ເຮົາບໍ່ເຫັນເລີຍ. ນົກອັນນີ້ແຫຼະ ດຽວນີ້ນີ້ ເຮົາເລີຍບໍ່ໄດ້ຍິງຫຍັງ. ແຕ່ເຮົາຊິກຽມເມືອ. ພຸ້ນແຫຼະ ນົກຄອນດອກນີ້ ນີ້ ໄດ້ສອງໂຕແລ້ວ ຂາກັບນີ້ ນົກຄອນດອກນີ້. ນີ້ ເອົາ ນີ້ ຕອນນີ້ເຮົາກໍໄດ້ນົກຄອນດອກນີ້ສອງໂຕນີ້ ກະເລັນນີ້ໂຕໜຶ່ງນີ້. ແຕ່ເຮົາຊິກຽມເມືອອີກ ບາງທີເຮົາອາດຊິພໍ້ນົກກໍມີ. ໂອ້ ຕອນນີ້ເຮົາກໍຍ່າງອອກຈົນຮອດບ່ອນນີ້ແລ້ວ ນີ້ ເບິ່ງພີ່ນ້ອງນີ້ ບັນຍາກາດນີ້ໂຄດດີເລີຍ. ນີ້ ໂອ້ ສົດຊື່ນ ບັນຍາກາດແບບນີ້ນີ້. ເອົ້າ ສຳລັບການໄປຢາມແຫ້ວຂອງບ່າວດວງມື້ນີ້ກະບໍ່ໄດ້ຫຍັງ ມີແຕ່ນົກກັບກະເລັນທີ່ບ່າວຊີເພິ່ນຍິງ. ມີແຕ່ໃຫ້ທຸກຄົນນີ້ກຽມມາລຸ້ນນີ້ ຮອບຕໍ່ໄປນີ້ບ່າວດວງຊິຂຶ້ນອີກ. ແຕ່ສຳລັບຄລິບນີ້ກະໜ້າຈະຈົບພຽງເທົ່ານີ້ແຫຼະ. ຖ້າຜູ້ໃດມັກຄລິບບ່າວດວງ ການເດີນປ່າ ແລະ ການຫາກິນນີ້ ກໍຢ່າລືມກົດໄລ້ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.